ກາບທັກທາຍສະບາຍດີທຸກໆຄົນ. ມື້ນີ້ບ່າວແຫຼຊິອອກໄປຕະຫຼາດນະ ໄປຕະຫຼາດເມືອງວັງວຽງ ໄປເບິ່ງຂອງກິນເນາະ ວ່າຢູ່ທາງມັນສົດສ່ຳໃດນະທຸກຄົນ. ດຽວຊິພາໄປເບິ່ງ ໄປນຳກັນທຸກຄົນ. ຂ້າງຫຼັງນີ້ເປັນພູຄືເກົ່າ ເຂົ້າຕະຫຼາດນະ. ວິວພູຍາມແລງທຸກຄົນ ງາມໆເລີຍ. ງາມໆເລີຍທຸກຄົນ ເບິ່ງໆ. ອຸດສາຫະກຳມີແຕ່ຄົນໜ້າຕາ ໜ້າຕາເຂົາເຈົ້າກະບໍ່ຄືນັ້ນເນາະ. ສາຍໆເລີຍ. ອາກາດຍາມແລງທຸກຄົນ ປະມານ 4-5 ໂມງນະ ວ່າ ພູວັງວຽງທຸກຄົນ ແຕ່ຈັກມື້ໃດຊິໄດ້ໄປເບິ່ງໃກ້ໆນະ. ຕອນນີ້ເບິ່ງຊ່ວງໄກໄປກ່ອນ ໄປຕະຫຼາດ ມື້ໃດວ່າງໆ ຈະຊິຂຶ້ນໄປຖ່າຍເທິງພູໃຫ້ເບິ່ງ. ຕອນນີ້ເບິ່ງໄລຍະໄກກ່ອນເດີທຸກຄົນເອີຍ. ຕົກອີກແລ້ວນີ້ທຸກຄົນເອີຍ ຂີ່ມາດີໆ ຝົນຕົກປຽກ. ກໍໃກ້ພໍດີ ຮະ ສ່ຳກັນເນາະ ໃກ້ສ່ຳໃດ ຕາຍຊື່ໆ ພູເມືອງວັງວຽງແນວນີ້ແຫຼະທຸກຄົນ ເປັນສໍເປັນສໍ ແຕ່ຍັງບໍ່ມີໂອກາດເຂົ້າໄປຖ່າຍໃກ້ໆໃຫ້ເບິ່ງຈັກເທື່ອ. ຈັກໜ່ອຍເຮົາເຂົ້າຕະຫຼາດທຸກຄົນ ມາຮອດຕະຫຼາດແລ້ວ ໜ້າຕະຫຼາດນະ ວິວມັນກໍຊິປະມານນີ້ແຫຼະ ພູຜາປ່າໄມ້ທາງ ທຸກຄົນ. ຕອນນີ້ກໍຄືມາຮອດຕະຫຼາດເປັນທີ່ຮຽບຮ້ອຍນະ ຕະຫຼາດນ້ອຍນະ ບໍ່ແມ່ນໃນວັງວຽງ. ແຕ່ວິວຫຼັງຕະຫຼາດນີ້ ປ້າ ງາມກະດອກທຸກຄົນ. ໂອ້ໂຫ ມີແຕ່ວິວພູງາມໆ ທຸກຄົນ ທາງນີ້ນະ ທຸກຄົນ ເບິ່ງພູທາງ ພູເມືອງວັງວຽງ. ງາມຫຼາຍທຸກຄົນ ພູທາງນີ້. ເຂົ້າໄປເບິ່ງໝາກໄມ້ໃນຕະຫຼາດນຳກັນທຸກຄົນ ວ່າມັນສົດສ່ຳໃດທາງນີ້. ດຽວຊິພາເບິ່ງ. ຝົນຕົກທຸກຄົນ ແດດມາດີ ແລ່ນມາຝົນຕົກ ກໍເລີຍໄດ້ເຂົ້າມານັ່ງທາງໃນ ວ່າຊິຖ່າຍວິວ. ແຕ່ຕອນນັ້ນກໍຍັງມີທາງໜຶ່ງຕົກນະ ຢູ່ພຸ້ນເດ້. ຝົນທາງນັ້ນຍັງຕົກຢູ່ ທາງທີ່ຜ່ານມາຫວ່າງຢານະ. ແຕ່ພູທາງນີ້ ວ່າເພິ່ນກໍປ່ອຍປົກກະຕິ. ຢາກໄປເດ້ພູທາງນີ້ ຈັກຊິມີໂອກາດໄດ້ໄປຈັກບໍ່ທຸກຄົນ. ນີ້ອີກມຸມໜຶ່ງນະທຸກຄົນ ຂອງຂ້າງຕະຫຼາດພູ ຄັນຊູມມາໄດ້ກໍຊິຊູມໃຫ້ເບິ່ງຢູ່ດອກ ແຕ່ວ່າມັນຊູມມາກ້ອງມັນບໍ່ຢາກແຈ້ງນະທຸກຄົນ ປະມານນີ້ ມັນປັບບໍ່ໄດ້ທຸກຄົນ ມັນຫຼາຍ ປະມານນີ້ນະ. ຝົນກໍຄືຊິຕົກມາອີກລະ ມືດມາອີກແລ້ວທຸກຄົນນີ້. ເຢັນມາ ໄກ່ດຳ ໄກ່ ຊີ້ນມາລະ ອັນນີ້ບໍ່ ແມ່ນ ເອົາເປັນລາບນຳ ໃສ່ກັນ. ໂລລະ 150,000 ເນາະທຸກຄົນ ທາງນີ້. ມາສະເພາະຜັກຫອມບ້ານເຂົາເຈົ້າ ນີ້ເດ້ ຜັກຫອມ ນີ້ແຫຼະ ຫອມປົ່ນນີ້ແຫຼະ ນີ້ເດ້. ຫອມຫຍັງ? ຫອມຫຍັງກໍມີ ນີ້ແຫຼະ ຫອມນີ້ແຫຼະ ເອົາຜັກຊີໃສ່ຈັກໜ່ອຍກໍເອົາແລ້ວ. ໃສ່ຜັກຊີ. ນີ້ເດ້ ຫອມໄປເລື້ອຍ. ໂອ້ ຫອມເປ. ຫອມເປ. ອັນນີ້ຜັກຊີ ອັນນີ້ຫອມເປ. ເອົາຕົວນັ້ນແຫຼະ. ເອີ ເອົາ ມີແຕ່ນັ້ນ ຫອມຊີ ຊິໄປໃສ່ລາບງົວຍອມ. ອັນນີ້ເດ້ ໄປກຳເນາະ. ເອົາຫົວໜຶ່ງ ເອົາ. ເທົ່າໃດລະ? ມີ 25. ມີເງິນ 30 ໜຶ່ງ. 25,000 ເພິ່ນວ່າ. ອີຫຍັງອັນດັກແດ້ບໍ່ ຄືຊິຫຍັງ ໂຕດ້ວງ. ດ້ວງກັບ ຮ້ານຂາຍຂອງນະທຸກຄົນ ສາວມີແຕ່ງາມ. ມື້ນີ້ຖືວ່າຄົນຫຼາຍນະທຸກຄົນ ຕອນມາໃນຕະຫຼາດນະ. ເຄື່ອງ ອັນນີ້ບໍ່ໄດ້. ເປົ່າໆ ອະນະ. ມະເຂືອໂລເທົ່າໃດລະ? ຮະ? ມະເຂືອ ເຂືອໂລ 20,000. ເອົາຜັກ ຜັກໃນເດືອນບໍ່ວະ? ໂອ້ ໝາກໄມ້ເຂົາເຈົ້າ ມີແຕ່ໝາກໄມ້ເພິ່ນປູກເອງເລີຍທຸກຄົນນີ້. ເປັນທີ່ຮຽບຮ້ອຍນະທຸກຄົນ ຈາກຕະຫຼາດກະຊື້ຮຽບຮ້ອຍນະ. ຄືຕອນນີ້ກະຊິຕຽມເມືອນະ ເພາະວ່າຝົນກະຊິຕົກ. ທຸກຄົນ ຊື້ມາປະມານ ໄຂ່ແຕກແລ້ວມຶງຕາຍ. ຢ່າໃຫ້ໄຂ່ແຕກໄດ້ບໍ່? ເອີ. ໄຂ່ປອມ. ຮະ ໄຂ່ປອມ ໂອ້ຍ ໄຂ່ປອມ ເຮົາກໍຕົ້ມເບິ່ງກ່ອນມື້ນີ້. ເຮົາກໍມາຮອດເປັນທີ່ຮຽບຮ້ອຍນະທຸກຄົນ. ຝົນກໍຊິຕົກອີກແລ້ວແຫຼະ ຝົນຟ້າຮ້ອງອີກແລ້ວ. ຕອນນີ້ກໍຄືເຂົ້າມາຮອດເປັນທີ່ຮຽບຮ້ອຍ ເຮົາກໍຊິໄປເຮັດຢູ່ຄົວກິນເນາະ. ຄືຊິໄປກ້ອຍຊີ້ນນະທຸກຄົນ ທີ່ວ່າໄດ້ມາຕັ້ງແຕ່ພຸ້ນແຫຼະ ຕະຫຼາດບາງຢາເນາະ. ໄປນຳກັນທຸກຄົນ. ນີ້ກໍຄືຊິເປັນສວນໝາກເງາະນະ ນີ້ ມີແຕ່ຕົ້ນໝາກເງາະຫຼາຍກວ່າທຸກຄົນ. ໝາກເງາະ ມັນພຸດ ມີແຕ່ໝາກເງາະ. ໃນບ້ານພັກກໍຊິເປັນສວນກ້ວຍ ຕົ້ນໄມ້ເຂົາເນາະ. ຈາກນີ້ກໍຝົນຕົກນະ ໂອ້ ໝາກສົ້ມໂອ ຕົ້ນໝາກສົ້ມໂອ. ເອີ ແຕ່ໝາກສົ້ມໂອທຸກຄົນ. ຝົນໃນກໍໄຜ່ນີ້ຈັກຕົກຈັກຫຍັງນະ ປົກກະຕິມັນກໍຕົກເລີຍຢູ່ ຝົນໃນກໍໄຜ່ຕົວນີ້. ສ່ວນນີ້ກະມາ ຫຼັງຈາກຝົນຕົກແລ້ວກໍເປື້ອນເບິດນະທຸກຄົນ ບ່ອນເຮັດວຽກອະ. ໂອ້ ເອີຍ ບໍ່ຍາກ ບໍ່ຍາກ ດຽວໄປແປັບໜຶ່ງ. ນີ້ຕົ້ນໝາກເງາະນະທຸກຄົນ. ໂອ້ ມີແຕ່ຕົ້ນດົກໆ ໝາກເງາະກະ. ສ່ວນໝາກທຸລຽນກະຊິປະມານນີ້ລະທຸກຄົນ. ໃຫ້ເບິ່ງໃກ້ໆເນາະ ໝາກທຸລຽນເຂົາເຈົ້າ. ສ່ວນໝາກເງາະແຕ່ລະຕົ້ນກໍ ໂອ້ ໝາກເງາະຍັງອ່ອນນະ ຖືວ່າຍັງກິນບໍ່ໄດ້ດອກ. ໄປທຸກຄົນ ດຽວໄປເຮັດກິນກ່ອນ ກິນເຂົ້າກິນນ້ຳ. ນາວ 20,000 ທຸກຄົນ ເຕັມກະຊາໜຶ່ງ. ສ່ວນຊີ້ນກໍ 150,000 ນະທຸກຄົນ. ນີ້ຄືຊີ້ນເຮົາຊື້ມາແຕ່ຕະຫຼາດ ຊີ້ນງົວນະ ປະມານນີ້ແຫຼະ ເຮັດຊີ້ນລາບນະທຸກຄົນ. ນີ້ ນີ້ ເຮົາຊິມາຊອຍລາບ. ຕອນນີ້ກໍຄືມາຊອຍຊີ້ນເຮັດໝ່າເພຍນະ ມາແຕ່ຕະຫຼາດ ແຕ່ຈັກຊິເປັນໝ່າເພຍຫຼືຊິເປັນຫຍັງນະ ເພາະວ່າບໍ່ເຄີຍເຮັດຈັກເທື່ອຄືກັນ ຮອບແລກນະ. ມາລໍເບິ່ງກັນວ່າຊິເປັນໝ່າເພຍຫຼືຈະ ທຸກຄົນ ທີ່ວ່າຊື້ຊີ້ນມາຈາກຕະຫຼາດນະ ໃນລາຄາ 150,000 ຕໍ່ໂລນະ ກໍຄືຈັກຊິຖືກຊິແພງກວ່າທາງບ້ານເຮົາ. ແຕ່ຊີ້ນກະຫຼາຍເຕີບນະ ຖືວ່າສົດສົມຄວນຊີ້ນ. ແຕ່ວ່າຝົນບ່ອນນາຍພານເວົ້ານີ້ວ່າ ຢືນນີ້ຊິກະຕົກ ມັນກະຕົກເລີຍນະ ຝົນນີ້ ມັນຕົກແຕ່ບ່ອນດຽວນີ້ແຫຼະ ຝົນບ່ອນອື່ນມັນກໍບໍ່ຕົກດອກ. ນີ້ ຍ້ອຍລົງເປະໆ ປຽກເບິດນັ້ນ. ບັດທາງອື່ນກໍບໍ່ມີຝົນເດ້ ແຕ່ມາຢູ່ໃນກໍໄຜ່ກ່ອນນີ້ ຝົນມັນຊິຕົກເລີຍ ຈັກມັນມາແຕ່ໃສພຸ້ນ. ເອົ້າ ຊິໃຫ້ສ່ອງເບິ່ງເທິງໆ ໂອ້ ຕອນນີ້ກໍຄືມາເພຍບາດນີ້ນະທຸກຄົນ ຊີ້ນ ເຮົາກໍຊິໃສ່ເຄື່ອງປຸງ ໃສ່ໝາກພິກ ຫຼືວ່າເຂົ້າຂົ້ວຫອມໆນະ ລົງໄປ ແຕ່ ລົງໄປ ວ່າຊິແຊບຫຼືບໍ່ແຊບຫັ້ນ ຈັ່ງວ່າກັນອີກຮອບໜຶ່ງນະ. ເອົາເຜັດປານໃດວະ? ສ່ຳພໍກິນເນາະ. ພິກໄທນີ້ຄືແດງຄັກແທ້ວະ ຟາດໃສ່ຫຼາຍໆກິນບໍ່ໄດ້ນີ້ ໂອ້ຍ ຂ້ອຍຈະວ່າຢູ່ໃດ໋. ຄືຈັ່ງເຮົາມີອັນນັ້ນ ມີປາແດກປຸງ ເຮົາມາໃສ່ຈັກໜ່ອຍເນາະ. ນີ້ ເຄັມຫຼືຈາງ? ຂົມ ໂອ້ ຄັກເນາະ. ໂອ້ ຂົມຄັກເນາະ. ໄດ້ໃບອີ່ຫຍັງນະ ມາກິນກັບເຮົາ? ມະລະ ໃບມະລະບໍ່? ຊາວບ້ານເຮົາເອີ້ນໃບຜັກໄຊເດ້ເນາະ. ນີ້ນະ ເອີ້ນມະລະ ຢູ່ຝັ່ງຂອງເພິ່ນເອີ້ນມະລະຂີ້ນົກນະ ແຕ່ບ້ານເຮົາເອີ້ນໝາກໄຊນ້ອຍ. ກິນກັບໝາກເຜັດ ແລ້ວກະຊິມີກະຫຼ່ຳປີ ແລ້ວກະມະເຂືອຊື້ມາແຕ່ຕະຫຼາດນະ ວ່າໂລໜຶ່ງ 20 ພັນ ກໍປາຫຼາຍກະເດາະ ເພິ່ນໃຫ້ມາ. ມະເຂືອບໍ່ໄດ້ເນາະ ດຽວລ້າງມະເຂືອມາແຂງໄວ້ກ່ອນ. ມາທຸກຄົນ ກິນເຂົ້ານຳກັນ ກິນໝາກເຜັດ ຊື້ມາແຕ່ຕະຫຼາດນີ້ ໄປກັບດອງມາບາງຢ່າງ. ຜັກກໍຫຼາຍເນາະ ດອງມື້ນີ້ເນາະ. ໂອ້ຍ ຜັກໄຊເຮົາ ແຕ່ວ່າຜັກນີ້ຫັ້ນ ຂ້ອຍຕາຍກໍຢ່າໄປໃສ່ໂລງຂ້ອຍເດ້. ມັນຂົມບໍ່? ຂ້ອຍບອກເມຍເດີ ຂ້ອຍຕາຍກໍຢ່າໄປໃສ່ໂລງຂ້ອຍເດີ. ມາ ມາ ຊີມ ຊີມ. ໂອ້ ຄັກຫຼາຍດອງ. ເອົາໄວ້ລາບໄປໃສ່ເຄື່ອງ. ໂອ້ ຄັກໆ ໄປຢູ່ມື້ນັ້ນມັນເຂົາປິດຕະຫຼາດກ່ອນ ເຫັນບໍ່? ແມ່ນນະ. ແຕ່ມື້ນີ້ກໍເກືອບບໍ່ໄດ້ ຍັງເຫຼືອຮ້ານດຽວເດ້ນີ້. ເຫຼືອຮ້ານດຽວນີ້ ເຫຼືອຮ້ານດຽວເດ້ ຊີ້ນບໍ່ງາມຊ້ຳ. ມາສີ່ຄົນທຸກຄົນ ກິນເຂົ້າ. ຍ່າງເຂົ້າໄປ ດຽວ ມາທຸກຄົນ ເພິ່ນກະກິນເຂົ້ານຳກັນເດີທຸກຄົນ ແຕ່ຂໍກິນເຂົ້າກ່ອນຈັກໜ່ອຍ. ຈາກກິນເຂົ້າກິນນ້ຳແລ້ວກະ ເອົາແຫຼະ ຂໍຈົບຄລິບນີ້ພຽງເທົ່ານີ້ເນາະ. ຂໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມຄລິບບ່າວແຫຼ ແລະເປັນກຳລັງໃຈໃຫ້ບ່າວແຫຼເນາະ.